ສະບາຍດີ, ເຮົາມາຮູ້ເລີຍເນາະ ເທັກນິກໃນການໃຊ້ແອັບເພຈ ຈັດການເພຈ ເຮັດວຽກແທນເຮົາໃນການວາງແຜນມື້ອື່ນເນາະ ວ່າເຮົາຈະໂພສຫຍັງໃນເພຈຂອງເຮົາ ຫຼື ເພຈຂາຍເຄື່ອງຂອງເຮົາໄດ້ເລີຍ. ເຂົ້າມາໃນເພຈເນາະ, ເຮົາສາມາດເລືອກຮູບທີ່ເຮົາຈະໂພສໃນມື້ຖັດໄປ ແລະ ຂຽນຄອນເທັນຂອງເຮົາເນາະ ທີ່ເຮົາໄດ້ຂຽນໄວ້ເນາະ. ຂຽນຄອນເທັນໄວ້ເລີຍ. ຄອນເທັນ ອັນນີ້ສາມາດໄດ້ເຮັດໄດ້ເທື່ອລະເພຈເດີ. ເຮັດໄດ້ເທື່ອລະເພຈ ແລ້ວກະຕັ້ງໂມງຕັ້ງເວລາໄດ້ເລີຍ. ມື້ອື່ນເຮົາກະເຮັດວຽກກະໄດ້ ນອນຕື່ນສວຍກະໄດ້ເນາະ. ຂຽນຄອນເທັນປະໄວ້ເປັນປົກກະຕິເລີຍ ແລ້ວກະກົດຖັດໄປ. ກົດຖັດໄປ ມັນຈະມີເນາະ ຕົວຢ່າງ ຕົວການເລືອກກຳນົດເວລາທາງເທິງ, ເຮົາກໍເລືອກໃສ່ກຳນົດເວລາໂພສພາຍຫຼັງ. ເຮົາກໍເລືອກມື້ອື່ນວັນທີ 28 ເວລາ7:00 ເນາະ 7 ໂມງເຊົ້າ. ເຮົາຈະໂພສໂອໂຕ້ໄວ້ເລີຍເນາະ. ເຮົາສາມາດໃຊ້ສະເພາະຕອນເຊົ້າ ແລະ ກະຕອນເດິກທີ່ເຮົາຈະນອນ, ສາມາດໂພສຂາຍໃນເພຈຕ່າງໆ ຫຼື ເຮົາຕັ້ງເວລາໄດ້ເລີຍ ແລ້ວກະກົດກຳນົດເວລາ. ກົດກຳນົດເວລາແລ້ວເນາະ ເຮົາກະຕູດມາເນາະ ມັນກໍຈະຕັ້ງໄວ້ມື້ອື່ນເວລາ7 ໂມງເຊົ້າ ໃນວັນທີ 28 ກໍຈະໂພສໂອໂຕ້ໃນເພຈຂອງເຮົາເລີຍ ຫຼືວ່າເພຈຂາຍເຄື່ອງເຮົາສາມາດໂພສໄດ້ເຊັ່ນດຽວກັນເນາະ. ໂຕນີ້ແມ່ນເທັກນິກງ່າຍໆເລີຍທີ່ແມ່ຄ້າອອນລາຍຄວນຮູ້ ແລະ ນັກທຸລະກິດອອນລາຍທີ່ແທ້ຈິງເນາະ ເຂົາເຈົ້າຈະມີການວາງແຜນໃນການເຮັດວຽກ ວ່າມື້ຖັດໄປເຮົາຈະໂພສຫຍັງໃນແຕ່ລະມື້ເນາະ, ເຮົາສາມາດຕັ້ງເວລາໂພສໄວ້ໄດ້ເລີຍ. ຝາກຕິດຕາມ ແລະ ກະໄລ້ເພຈແອນນາສອນຂາຍອອນລາຍ ຖ້າບໍ່ຢາກພາດເທັກນິກດີໆເນາະ. ຂອບໃຈທຸກຄົນ.